ມື້ນີ້ຈອຍກະຊິມາຣີວິວຫາຢູ່ຫາກິນ ຫາແນວກິນ ມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ຊຶ່ງມື້ນີ້ຈອຍກະຊິມາຫາເກັບຜັກນອກຢູ່ໃນທົ່ງໄຮ່ທົ່ງນາ ຕາມລຽບໄຮ່ລຽບນາ ມາເຮັດແນວກິນໃຫ້ທຸກຄົນເບິ່ງ. ແລ້ວກະບໍ່ແມ່ນເຮັດໃຫ້ທຸກຄົນເບິ່ງຢ່າງດຽວເດ້ ເຮັດກິນຕົວຈອຍເອງແດ່ ເພາະວ່າມື້ສວຍມື້ນີ້ຢູ່ນາບໍ່ມີຫຍັງກິນ ເພາະວ່າຈອຍກະຢູ່ນາໄປເຮັດວຽກມາເມື່ອຍໆ ບໍ່ຮູ້ວ່າຊິກິນອີ່ຫຍັງ ກະເລີຍຕ້ອງໄປຫາເກັບຜັກນອກໃນທົ່ງນາມາຊຸບກິນທຸກຄົນ. ແລ້ວເປັນຈັ່ງໃດກະຝາກທຸກຄົນກົດໄລກົດແຊຈອຍເດີ ເພື່ອໄປເບິ່ງຄລິບເຕັມຄລິບຍາວນຳກັນເລີຍ ວ່າເປັນຈັ່ງໃດ ຈອຍໄດ້ເຮັດອີ່ຫຍັງແດ່ ເອົາອີ່ຫຍັງໃສ່ແດ່ ແລ້ວໄປເບິ່ງຄລິບຍາວນຳກັນເລີຍເດີ. ວ່າແລ້ວກະໄປເບິ່ງກັນເລີຍ. ສະບາຍດີທຸກຄົນ, ມື້ນີ້ມື້ສວຍຢູ່ນາ ມື້ນີ້ຈອຍກະຊິໄປຫາເກັບຜັກນອກຢູ່ໃນທົ່ງນາມາເຮັດແນວກິນ ກິນໃຫ້ທຸກຄົນເບິ່ງຄືເກົ່າເດີ. ຊຶ່ງມື້ນີ້ຈອຍກະຢູ່ນາບໍ່ມີຫຍັງຊິກິນຕອນສວຍ ຈອຍກະຕ້ອງມາຫາເກັບຜັກນອກຢູ່ໃນທົ່ງນາ ເພາະວ່າຈອຍເຫັນຜັກນອກຢູ່ໃນທົ່ງນາຍາມນີ້ກະຍັງງາມຢູ່. ຂະໜາດແມ່ນຍາມນີ້ແມ່ນຍາມເຂົາໃກ້ເຮັດນາແລ້ວ ຜັກນອກມັນກະຍັງເຫັນມີງາມຢູ່ເດ້ໃນທົ່ງນາ. ຜັກນອກຄືວ່າຍັງມີຫຼາຍເລີຍຕາມທົ່ງໄຮ່ທົ່ງນາຢູ່ບ້ານເຮົາແບບນີ້ເລີຍທຸກຄົນ. ມາຮອດບ່ອນປ່າຜັກນອກຢູ່ໃນທົ່ງນາແລ້ວກະເລາະຖ່າຍໃຫ້ເບິ່ງກ່ອນ ຜັກນອກບ້ານເຮົາຍາມນີ້ເປັນຈັ່ງໃດ ກະຄືຍັງຂຽວຈີເລີຍທຸກຄົນ. ຕ່າງແຄ່ວ່າເບີມັນຫາກຊິອອກເມິກໜ້ອຍໜຶ່ງ ເນື່ອງຈາກວ່າມັນຜັກແກ່ ບໍ່ແມ່ນຜັກແກ່ ຜັກນອກມັນເລີ່ມແກ່ແລ້ວ. ຜັກນອກມັນແກ່ແລ້ວ ແຕ່ວ່າກະຍັງຂຽວງາມຢູ່. ຈອຍກະຄືມາຫາເກັບຜັກນອກໄປກິນ ເພາະວ່າເຫັນແລ້ວມັນງາມ ກະເລີຍຮູ້ສຶກວ່າ ຢາກກິນ ແລ້ວກະເລີຍຕ້ອງມາຫາເກັບຜັກນອກ. ຢູ່ບ້ານທຸກຄົນມີຄືກັນບໍ່ຜັກນອກ? ຢູ່ບ້ານທຸກຄົນເອີ້ນມັນຜັກອີ່ຫຍັງ? ກະຄອມເມັນມາບອກກັນໄດ້ເດີ. ຊຶ່ງຢູ່ບ້ານຈອຍກະຊິເອີ້ນຜັກນອກທຸກຄົນ. ມັນກະຄືກົກໂຄດໃຫຍ່ເລີຍ ຈອຍໄປເກັບ ຈອຍກະຕ້ອງແບບ ມັນແດດຮ້ອນແດ່ ຈອຍກະຮີບເກັບຮີບຟ້າວຊິກັບແມ່ນທຸກຄົນ. ຈອຍກະເລີຍແບບວ່າເອົາດຶງໆເອົາເລີຍ ແບບເອົາມີດປາດກົກມັນແບບຍາວກະຢ່າມັນ ເປັນເຄືອເປັນອີ່ຫຍັງກະຢ່າມັນ ເພາະວ່າເຮົາເກັບເອົາໄປແລ້ວໄປຊອມອີກເທື່ອໜຶ່ງ. ອັນນີ້ກະຄືເກັບເອົາຕາມໃຈເລີຍທຸກຄົນ ແນວໃດເກັບງ່າຍກະເກັບແນວນັ້ນເລີຍ ກະເອົາມີດປາດ ປາດ ປາດດຶງມາເລີຍ ເພາະວ່າຍາມນີ້ມັນເຄືອຍາວແລ້ວ ມັນກະແກ່ໃຫຍ່ແບບນີ້ແຫຼະ ກະເລີຍຕ້ອງດຶງມາຈັ່ງຊີ້ທຸກຄົນ. ແລ້ວກະເກັບບ່ອນນີ້ໄປນອນບ່ອນຫັ້ນ ເກັບບ່ອນຫັ້ນໄປບ່ອນໜ້າເລື້ອຍໆ ເກັບໄປໜ້ອຍດຽວໜຶ່ງກະຄືໄດ້ເຕັມສາແລ້ວ ເນື່ອງຈາກວ່າມັນເກັບງ່າຍ ເນື່ອງຈາກວ່າມັນຢູ່ຕິດກັນໂພດ ມັນກະມີເຄືອຍາວແດ່ ກະເລີຍໄດ້ມາສ່ຳນີ້ເລີຍທຸກຄົນ. ສຳລັບການເກັບຜັກນອກຂອງຈອຍກະຄື ເກັບອີ່ຫຍັງກະຄືວ່າ ມັນບໍ່ໄດ້ຍາກອີ່ຫຍັງຫຼາຍດອກ ເກັບມາໄດ້ໃສ່ສາແລ້ວແບບນີ້ທຸກຄົນ ແລ້ວກະກຽມໄປຫາໄດ້ສ່ຳນີ້ແລ້ວກະໄປຊອມຕໍ່ ມາຊອມກະຄືຊອມຢູ່ລຽບໄຮ່ລຽບນາຄືເກົ່າເດີ. ກ່ອນຊອມຈອຍກະຖອກອອກກ່ອນ ເພາະວ່າໂຕໃດທີ່ຊອມດີແລ້ວກະຈະເອົາໃສ່ໃນສາເດ້ທຸກຄົນ. ເຮົາກະເອົາມີດຕັດກົກຕັດຮາກຕັດອີ່ຫຍັງມັນແບບອີ່ຫຍັງເຄືອມັນຍາວກະຕັດອອກ ແລ້ວກະດອກມັນແດ່ ເພາະວ່າມີດອກຫຼາຍ ເຮົາກະຕ້ອງຕັດດອກມັນອອກແດ່. ຜັກນອກກະແບບນີ້ແຫຼະທຸກຄົນ. ຈະເວົ້າໄປມັນກະຄືວ່າຍັງງາມຢູ່ເດ້ ເພາະວ່າຜັກນອກມັນຍາມນີ້ແລ້ວ ມັນບໍ່ແມ່ນຍາມຜັກນອກຊິອອກແລ້ວ ມີແຕ່ຍາມນີ້ມັນຍາມທີ່ມັນແກ່ ເພາະວ່າຍາມນີ້ເຂົາກຳລັງຊິເອົານ້ຳເຂົ້ານາໄຖນາ ກຽມປູກເຂົ້ານາແລ້ວ. ອັນນີ້ກະແມ່ນຜັກນອກເດີທຸກຄົນ. ຖ່າຍໄປຖ່າຍມາຈອຍບໍ່ຮູ້ວ່າຖ່າຍຈັ່ງໃດ ຄລິບມັນກະຊິຍາວເກີນໄປ ກະໃສ່ກ້ອງໄທແລັບໃຫ້ມັນແບບຣີວິວເອງເລີຍທຸກຄົນ ກະຄືຣີວິວໂຄດໄວເລີຍ ໃສ່ກ້ອງໄທແລັບຖ່າຍປະມານ 30 ນາທີ ກະຊິໄດ້ 30 ວິນີ້ແຫຼະ ຄັນເຮົາເອົາໃສ່ກ້ອງໄທແລັບຖ່າຍມາກະຊິແບບນີ້ເລີຍທຸກຄົນ ມັນກະຄືຖ່າຍໄດ້ງ່າຍເລີຍ ແຕ່ຄັນເຮົາຖ່າຍກ້ອງປົກກະຕິນີ້ ພື້ນທີ່ມັນກະຄືເຕັມໄວເລີຍ ຖ່າຍກ້ອງໄທແລັບນີ້ມັນຈະປະຢັດພື້ນທີ່ແດ່ ຈາກການເຮັດວຽກຊ້າ ມັນຈະກາຍເປັນການເຮັດວຽກໄວໄດ້. ຫຼັງຈາກນີ້ເຮົາຊອມໄປຊອມມາກະຄືແລ້ວແຫຼະທຸກຄົນ ສຳລັບການຊອມ ຊອມມາມັນກະຄືວ່າບໍ່ທັນເຕັມສາ ບັດວ່າຕອນໄປເອົາແບບເກັບມາຄືວ່າເຕັມສາ ເພາະວ່າຍັງບໍ່ໄດ້ຊອມ. ຫຼັງຈາກນັ້ນມາແລ້ວ ຕໍ່ມາກະຄືມາລ້າງນ້ຳຕໍ່ທຸກຄົນ. ລ້າງນ້ຳນີ້ຈອຍກະຊິລ້າງໃນແມ່ນ້ຳທີ່ໄຫຼມາຕາມໝູ່ບ້ານເຮົາເລີຍເດີ. ນ້ຳຊ່ວງນີ້ກະຊິເອົາແຫ້ງໜ້ອຍ ເພາະວ່າບາງຄອບຄົວເຂົາກະເລີ່ມອັດນ້ຳ ເອົານ້ຳເຂົ້ານາແລ້ວ ນ້ຳມັນກະເລີຍແຫ້ງໜ້ອຍລົງ ເພາະວ່າເຂົາອັດນ້ຳເຂົ້ານາ. ກະຊິລ້າງແບບນີ້ເລີຍທຸກຄົນ. ສຳລັບການລ້າງຜັກນອກຂອງເຮົາກະຄືແລ້ວແລ້ວ. ຕໍ່ມາມາຖຽງນາ ຈອຍກະກຽມດັງໄຟກ່ອນ ຊິຕົ້ມຜັກນອກ. ດັງໄຟເຕົາໄຟຂອງເຮົາກະຊິແບບນີ້ເດີທຸກຄົນ ຢູ່ບ້ານເຮົາ ແລ້ວກະໃສ່ຟືນມາດັງຈັ່ງຊີ້ ແລ້ວກະເອົາດັງໄຟລຸກແລ້ວກະເອົາໝໍ້ລົງມາ ແລ້ວກະເອົານ້ຳໃສ່ ນ້ຳນີ້ກະຄືເປັນນ້ຳຫ້ວຍຄືກັນເດີທຸກຄົນ ນ້ຳທີ່ເຮົາຈະກິນໄດ້ ເຮົາຈັ່ງເອົາມາຕົ້ມ. ຫຼັງຈາກນັ້ນແລ້ວກະຍົກໝໍ້ເຂົ້າໄປຂຶ້ນໃນເຕົາໄຟເລີຍທຸກຄົນ ແລ້ວກະພະຍາຍາມດັງໄຟໃສ່ ເຮັດຈັ່ງໃດກະໄດ້ ເຮັດແນວໃດກະໄດ້ ເພື່ອໃຫ້ໝໍ້ມັນຟົດ. ຫຼັງຈາກນັ້ນຜ່ານໄປດົນສັກພັກໜຶ່ງ ໝໍ້ມັນກໍຄືຟົດແລ້ວ ເພາະວ່າໄຟມັນປົກກະຕິແຮງ ປົກກະຕິ ເຮົາກໍເອົາຜັກນອກໃສ່ໝໍ້ເຂົ້າໄປເລີຍທຸກຄົນ ແບບນີ້ເລີຍ. ຜັກນອກເອົາໃສ່ໝໍ້ ແລ້ວກໍເອົາບ່ວງເນັ້ນໆໃຫ້ມັນຫຍອບລົງໄປ ແລ້ວກໍຝາໝໍ້ປິດໄວ້ ແລ້ວກໍດັງໄຟໃສ່ຄືເກົ່າແບບນີ້ເລີຍ. ລະຫວ່າງນັ່ງຖ້າໃຫ້ຜັກນອກມັນສຸກ ຈອຍກໍຄືຕ້ອງເອົາໝາກເຜັດມາຈີ່ ຄືໝາກເອືອດຫັ້ນເດີ ເອົາໝາກເອືອດມາຈີ່ ກຽມຊິຕຳຊຸບຜັກນອກນີ້ແຫຼະທຸກຄົນ. ຜັກນອກຍາມນີ້ເອົາໄປຍຳກິນກໍໜ້າຈະບໍ່ແຊບ ເພາະວ່າມັນແກ່ແລ້ວ ເຮົາກໍເລີຍຕ້ອງເອົາມາຊຸບກິນ. ຫຼັງຈາກຮ້ອຍໝາກເຜັດໄວ້ແລ້ວ ແລ້ວເຮົາກໍມາຟືນຜັກຕໍ່ ຜັກນອກໃຫ້ ຟືນທາງກອງຂຶ້ນທາງເທິງ ທາງເທິງລົງທາງກອງ ໃຫ້ມັນສຸກເດ້ທຸກຄົນ ເພື່ອວ່າບາງອັນທາງເທິງມັນຍັງນ້ຳບໍ່ຖ້ວມ ມັນຊິບໍ່ສຸກ. ຫຼັງຈາກນັ້ນແລ້ວດົນໄປສັກພັກໜຶ່ງ ແລ້ວກໍປົງເອົາໄວ້ໝໍ້ ແລ້ວຕໍ່ມາກໍຈີ່ໝາກເຜັດ ຈີ່ໝາກເຜັດແຫມແລ້ວ ກອບແລ້ວກໍຄືມາຕຳ ຕຳກຽມຊິສຸບ ກໍເອົາໝາກເຜັດໃສ່ເຂົ້າໄປ ແລ້ວກໍຜັກທຽມໃສ່ ແລ້ວກໍຕຳແບບນີ້ເລີຍທຸກຄົນ. ຫຼັງຈາກຕຳຜ່ານໄປດົນສັກພັກໜຶ່ງແລ້ວ ມັນແຫຼກແລ້ວກໍເອົາຂີງໃສ່ນ້ຳ ເພາະວ່າຊຸບຜັກນອກນີ້ເຮົາໃສ່ຂີງເດີທຸກຄົນ. ເຄື່ອງປຸງກໍຊິມີແຕ່ໝາກເຜັດ ແລ້ວກໍຂີງ ແລ້ວກໍຂີງ ແລ້ວກໍກະທຽມເດີທຸກຄົນ. ຫຼັງຈາກຕຳແລ້ວ ແລ້ວຕໍ່ມາກໍຄືເອົາຜັກມາ ອອກຈາກໝໍ້ ແລ້ວກໍມາລ້າງນ້ຳເຢັນເທື່ອໜຶ່ງທຸກຄົນ ເພື່ອວ່າເຂົາເອົາຜັກນອກອອກມາຈັ່ງຊີ້ ເພື່ອວ່າເຮັດໃຫ້ຜັກນອກທີ່ເຮົາຕົ້ມມາໃຫ້ມັນຍັງຂຽວງາມຕະຫຼອດ ມັນບໍ່ເປັນສີຕາຍ ເນື່ອງຈາກວ່າເອົາມາໃສ່ນ້ຳເຢັນ. ຫຼັງຈາກນັ້ນແລ້ວກໍໄປຖອກນ້ຳອອກ ແລ້ວກໍກຽມຊຸບ ແລ້ວກໍເອົາເຄື່ອງປຸງໃສ່ ກໍຊິມີແຕ່ເຄື່ອງປຸງ ກໍຄືຈະມີຂີງ ກະທຽມ ໝາກເຜັດແຫ້ງທີ່ຈອຍຕຳ ແລ້ວກໍໃສ່ເກືອແປ້ງນົວແຄ່ນີ້ເລີຍທຸກຄົນ ແລ້ວກໍເອົາຖູມາຊຸບໆໆແບບນີ້ເລີຍເດີ. ສຳລັບການເຮັດແນວກິນຂອງຈອຍກໍຄືແຄ່ນີ້ແຫຼະ. ຫຼັງຈາກນີ້ກໍມີແຕ່ຖ້າຈະກິນຢ່າງດຽວ ຫຼັງຈາກເຮັດແລ້ວແລ້ວແບບນີ້ແຫຼະທຸກຄົນ. ແລະທ້າຍນີ້ ສຳລັບຜູ້ໃດທີ່ສົນໃຈຢາກມາທ່ຽວລາວ ບໍ່ຮູ້ຊິມາທ່ຽວຈັ່ງໃດ ຢາກມາທ່ຽວ ແຕ່ວ່າຢາກໃຫ້ໄກພາທ່ຽວ ກໍບໍ່ຮູ້ຕິດຕໍ່ໄກທາງໃດ ຈອຍຂໍແນະນຳໃຫ້ບໍລິສັດຊີເກີທິບພາທ່ຽວໄດ້ເລີຍເດີທຸກຄົນ. ໂຕນີ້ຈະເປັນເຟສບຸກຂອງບໍລິສັດຊີເກີທິບເດີ ທ່ຽວລາວກັບຊີເກີທິບ ໂຕນີ້ໄດ້ເລີຍເດີທຸກຄົນ ຕິດຕໍ່ຫາເພິ່ນໄດ້ເລີຍ. ອັນນີ້ຈະເປັນເຟສບຸກຂອງເພິ່ນ. ແລ້ວຄລິບໂຕນີ້ຈອຍກໍຊິຂໍຈົບສ່ຳນີ້ເລີຍເດີ ພົບກັນໃໝ່ຄລິບໜ້າ ໄວ້ລະກໍໄປ ບາຍບາຍ.